ສຳມະນາວິຊາການເນັ້ນໜັກບົດບາດການພັດທະນາຄົນເພື່ອພັດທະນາປະເທດຊາດ. ໃນວັນທີ 4 ກຸມພາ 2026 ທີ່ສະໂມສອນຄະນະເສດຖະສາດ ແລະ ບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ ໄດ້ມີການຈັດກອງປະຊຸມສຳມະນາວິຊາການ ພາຍໃຕ້ຫົວຂໍ້ ບົດບາດຂອງການພັດທະນາຄົນໃນຂະບວນການພັດທະນາປະເທດຊາດ ແລະ ຄວາມຄາດຫວັງຕໍ່ການມີສ່ວນຮ່ວມຂອງຍີ່ປຸ່ນ. ກອງປະຊຸມດັ່ງກ່າວໄດ້ຮັບກຽດເຂົ້າຮ່ວມໂດຍທ່ານ ສຈປອ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ ແລະ ທ່ານ ໂຄອິຊູມິ ສຶໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳ ສປປ ລາວ ພ້ອມດ້ວຍຄະນະອຳນວຍການ, ພະນັກງານ, ຄູອາຈານ ແລະ ສຶກສາເຂົ້າຮ່ວມ. ຈຸດປະສົງຂອງງານ: ຍົກສູງຄວາມສຳຄັນຂອງບຸກຄະລາກອນ ເພື່ອປຶກສາຫາລື ແລະ ສ່ອງແສງໃຫ້ເຫັນວ່າ ການພັດທະນາຄົນແມ່ນກຸນແຈສຳຄັນໃນການຂັບເຄື່ອນປະເທດຊາດໃຫ້ຈະເລີນກ້າວໜ້າ. ທົບທວນຄວາມຮ່ວມມື ເພື່ອຕີລາຄາຜົນສຳເລັດຂອງການຮ່ວມມືລະຫວ່າງລາວ ແລະ ຍີ່ປຸ່ນ ໃນການສ້າງຊັບພະຍາກອນມະນຸດຕະຫຼອດໄລຍະຜ່ານມາ. ກຳນົດທິດທາງໃນອະນາຄົດ ເພື່ອວາງຄວາມຄາດຫວັງ ແລະ ຮູບແບບການມີສ່ວນຮ່ວມຂອງຍີ່ປຸ່ນ ໃນການຊ່ວຍເຫຼືອພັດທະນາບຸກຄະລາກອນລາວໃຫ້ມີຄຸນນະພາບສູງຂຶ້ນ. ເນື້ອໃນສຳຄັນ ແລະ ຜົນສຳເລັດຂອງການຮ່ວມມື. 1. ບົດບາດຂອງ LJI ສະຖາບັນພັດທະນາຊັບພະຍາກອນມະນຸດລາວ-ຍີ່ປຸ່ນ ໄດ້ດຳເນີນງານມາເປັນເວລາຫຼາຍກວ່າ 20 ປີ ແລະ ປະສົບຜົນສຳເລັດຢ່າງສູງໃນການຜະລິດນັກທຸລະກິດ ແລະ ບຸກຄະລາກອນທີ່ມີຄຸນນະພາບອອກຮັບໃຊ້ສັງຄົມ. 2. ອາສາສະໝັກ JICA ທ່ານເອກອັກຄະລັດຖະທູດຍີ່ປຸ່ນໄດ້ຍົກໃຫ້ເຫັນຄວາມສຳຄັນຂອງອາສາສະໝັກ JOCV ເຊິ່ງລາວເປັນປະເທດທຳອິດທີ່ຍີ່ປຸ່ນສົ່ງອາສາສະໝັກມາຊ່ວຍເຫຼືອຄົບຮອບ 60 ປີໃນປີຜ່ານມາ. ອາສາສະໝັກເຫຼົ່ານີ້ບໍ່ພຽງແຕ່ຖ່າຍທອດຄວາມຮູ້, ແຕ່ຍັງໄດ້ສ້າງມິດຕະພາບ ແລະ ຮຽນຮູ້ວັດທະນະທຳຮ່ວມກັບຊາວລາວຢ່າງກົມກຽວ. 3. ການພັດທະນາແບບສອງຝ່າຍ. ການຮ່ວມມືນີ້ແມ່ນການແລກປ່ຽນແບບສອງຝ່າຍ ທີ່ເນັ້ນການຮ່ວມແຮງຮ່ວມໃຈ Heart to Heart ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນ ແລະ ເສດຖະກິດ. ກອງປະຊຸມຄັ້ງນີ້ໄດ້ສ້າງຄວາມເຂົ້າໃຈທີ່ເລິກເຊິ່ງຕື່ມອີກວ່າ ຄວາມຮ່ວມມືລາວ-ຍີ່ປຸ່ນບໍ່ໄດ້ເປັນພຽງການຊ່ວຍເຫຼືອດ້ານວັດຖຸ, ແຕ່ແມ່ນການບົ່ມເພາະຊັບພະຍາກອນມະນຸດ ເພື່ອເປັນຮາກຖານທີ່ໝັ້ນຄົງໃຫ້ແກ່ການພັດທະນາ ສປປ ລາວ ຢ່າງຍືນຍົງ.